ນນີ້ນ້ຳແຮງ ນ້ຳຖ້ວມເສັ້ນທາງປະມານຢູ່ 400 ແມັດ. ນ້ຳແຮງຫຼາຍ ຄົນກຳລັງຈະຍ່າງຂ້າມເນາະ ເພາະວ່າບອກເພິ່ນແລ້ວວ່ານ້ຳແຮງໃດ ແຕ່ລາວກໍຍັງຝືນໄປ. ມາເບິ່ງວ່າລາວຊິຂ້າມໄດ້ບໍ່. ອັນນີ້ກໍຍ່າງມາໄດ້ໄກເຕີບແລ້ວ ຈາກຈຸດ ນີ້ນ້ຳແຮງ ຖືວ່າລາວກໍຂ້າມໄປໄດ້ຢ່າງປອດໄພ. ຕອນນີ້ຂ້ອຍຢືນຢູ່ກາງເສັ້ນທາງນ້ຳຖ້ວມ. ຕົວນີ້ອາດຈະແມ່ນຮົ້ວທີ່ໄຫຼມາກັບນ້ຳ ມາຄ້າງໄວ້ຢູ່ນີ້.